ມັນເລີຍອອກມາຫຼາຍເຕີບເນາະ ນ້ອງນິວເນາະ. ຍັງຢູ່ກັບນ້ອງນິວ. ແມ່ນ ຕ້ອງໄດ້ຕັດ ເພິ່ນຊິໃຫ້ຢູ່ປະມານສັກ 50 ເຊັນ. ເອົາເບິ່ງກ່ອນ ຕອນນີ້ກໍເລີຍຫຼາຍຄືກັນເນາະ ໄມ້ເຮົານີ້ ຕອນນີ້ກໍ ໂອ້ ກໍສ່ວນຫຼາຍກໍແນວນີ້ແຫຼະ ມັນຕ້ອງໄດ້ຕັດ. ມັນສາກູໄພ. ໂອ້ ຫາກໍຊິຮູ້ເດ້ນີ້ ແຕ່ວ່າດຽວນີ້ຢ່າແລ້ວ. ອົງກອນປິດແລ້ວ. ໂອ້ ອົງກອນທີ່ບ່າວນິວຢູ່ ເຄີຍເປັນອາສາມາກ່ອນ. ເຫດການໃດທີ່ເຈົ້າຮູ້ສຶກວ່າມັນຮຸນແຮງທີ່ສຸດ ທີ່ເຮັດໃຫ້ເຈົ້າຈົດຈຳມາຮອດຄູ່ມື້ນີ້? ໃສ ສະໝອຍສະເໝບັດນີ້ ມິດຈີລີ ມິດຈີລີ ມິດສະໝອຍສະເໝ ເມືອເບິດແລ້ວ ຊ່າງກໍໄດ້ ເຫຼືອແຕ່ຕໍ່ຟືນຕໍ່ໄຟໄວ້ເນາະ. ມິດອີ່ມສິບບາດທີນີ້ ໂຕນີ້ກໍເປືອກມັນບໍ່ທັນອອກຊ້ຳ ນີ້ກໍໄດ້ ເສົາແລ້ວນີ້ກໍໄດ້. ເອົາ ພີ່ນ້ອງ ສະບາຍດີເດີ ພີ່ນ້ອງ ສະບາຍດີຍາມບັນຍາກາດຊ່ວງຄ່ຳມືດເນາະ. ບ່າວລີກຳລັງຊິເດີນທາງອອກເມືອແລ້ວ ພີ່ນ້ອງ ກໍເລີຍມາແວະຫາເບິ່ງເຮືອນນ້ອງພອນເພີ່ມເຕີມກ່ອນ ມາຢ້ຽມຢາມນ້ອງເພິ່ນ ມາຄຸຍກັບນ້ອງເພິ່ນຈັກເລັກຈັກນ້ອຍ ແລ້ວກໍຊິເດີນທາງອອກເມືອ ບ່າວລີກໍໄດ້ ເພາະວ່າຕອນນີ້ກໍທາງເຮືອນນ້ອງເພິ່ນນີ້ມັນຂາດ ຊ່າງເພິ່ນຕ້ອງການດ່ວນໆເລີຍ ຄືນີ້ສັງກະສີ ເພິ່ນວ່າຖ້າເປັນໄປໄດ້ຫັ້ນນະ ມັນຂາດສັງກະສີ ແຕ່ວ່າມີສັງກະສີແລ້ວເພິ່ນຊິໃຫ້ເຮົາສັ່ງມາເລີຍແຫຼະ ເພິ່ນຊິມຸງເລີຍ ເວລາຟ້າຝົນຕົກແລ້ວກະ ມັນກະງ່າຍຫັ້ນນະ ເພາະວ່າສ່ວນຫຼາຍກະເປັນແນວນັ້ນຢູ່ແລ້ວ ທີ່ທີມງານເຮົາເຮັດມາແຕ່ກ່ອນກະໄດ້ ມຸງຫຼັງຄາກ່ອນ ແລ້ວກະຈັ່ງຄ່ອຍເຮັດແນວອື່ນໄປ ປູແປ້ນ ປູຫຍັງກະຈັ່ງວ່າກັນ ມັນຈັ່ງບໍ່ຮ້ອນບໍ່ປຽກຫັ້ນນະ ພີ່ນ້ອງເອີຍ ຍາມຟ້າຍາມຝົນກະໄດ້. ຖືວ່າຊ່າງເພິ່ນຫາກະໃສ່ໂຕນັ້ນໄດ້ເສັ້ນໜຶ່ງ ຊິຍົວບໍ່ ເກີຍລົງມາໄດ້ເສັ້ນໜຶ່ງ ພີ່ນ້ອງ ແລ້ວກະມັນເລີຍອອກມາຫຼາຍເຕີບເນາະ ນ້ອງນິວເນາະ. ຍັງຢູ່ກັບນ້ອງນິວ ແມັດປາຍເລີຍເນາະ. ແມ່ນ ຕ້ອງໄດ້ຕັດ ເພິ່ນຊິໃຫ້ຢູ່ປະມານສັກ 50 ເຊັນ ຖ້າອອກມາຍາວຫຼາຍກະຂີ້ຮ້າຍ ໂຕອັນສັງກະສີມັນນີ້ ພີ່ນ້ອງເອີຍ. ພີ່ນ້ອງຫຼາຍຄົນກໍວ່າ ເອີ ຄືໃກ້ແຫຼະ ອັນສາຍໄຟຟ້າ ຄືໃກ້ໄຟຟ້າແທ້ບໍ່ລີ ວ່າຊັ້ນ ເຮືອນນ້ອງເພິ່ນ ເພາະວ່າມັນຢ້ານມັນເປັນຫັ້ນເປັນນີ້ ບໍ່ມີບັນຫາດອກພີ່ນ້ອງ. ເຮືອນບ່າວລີນີ້ກໍຕົງສາຍໄຟເລີຍ ຟາດໄປເລີຍເນາະ ຟາດເລີຍ ສັບລາບຢູ່ເນາະ. ເຮັດຈັ່ງໃດ ມັນບໍ່ມີທາງເລືອກແຫຼະ. ນິວໃນເມືອງແຮງຄັກພີ່ນ້ອງເອີຍເນາະ. ຜ່ານຢູ່ບໍ່? ໂອ້ຍ ເປັນຜ່ານ ເປັນຜ່ານຢູ່ຕິ ປ່ຽງເອົາແຫຼະ. ກໍຖືວ່າໄດ້ແລ້ວ ນີ້ກໍບໍ່ມີບັນຫາ ໜ້ອຍດຽວໜຶ່ງ ຫຼັງຄາມັນຊື່ໆດອກ ຄົນນັ້ນອີ່ຫຼີນະນອນຢູ່ພຸ້ນ. ບໍ່ປານໃດດອກເນາະ ບໍ່ມີບັນຫາ ພໍດີງາມ ພໍດີງາມ ພໍດີງາມເລີຍ ພໍດີງາມ ພໍດີເຂົ້າທ່າເນາະ. ເຮົາຊິຕັດອອກນີ້ ພໍດີສຽບໜ້ອຍໜຶ່ງນະ ສາຍໄຟເພິ່ນກໍໄດ້. ແຕ່ວ່າໂຕທາງຫຼັງພຸ້ນນະ ດຽວຈັ່ງໄປເບິ່ງອີກໜ້ອຍໜຶ່ງເນາະ. ມັນກໍພໍດີຄັກແລ້ວນີ້ກໍໄດ້. ຮະ ໂອ້ ຕົກໃຈເດ້ ເອົາແລ້ວ ພີ່ນ້ອງເອີຍເນາະ. ໂອ້ ໂອ້ຍ ບໍ່ໃຫ້ຊຸ່ມໃຫ້ສຽງຈັກດີເນາະ. ສະບາຍດີ. ໂອ້ຍ ເຈົ້າໄດ້ ເຈົ້າຍັງລະແວງຢູ່ ເຮັດໃຫ້ບ່າວນິວຕົກໃຈແລ້ວ ເຈົ້ານີ້ປ່ຽນໄປແລ້ວບາດນີ້. ວ່າຫຼອກ ລາວກໍງາມບໍ່ງາມບໍ່ວ່າ ຢ້ານລາວອັນໃດກໍໄດ້. ຕົກໃຈຕົວທີ່ສາວພອນເລົ່າສູ່ຟັງມື້ເວັນນີ້. ເວົ້າແນວໃດອີກ ມີຫຍັງອີກ? ເລື່ອງນັ້ນແຫຼະ. ເວົ້າກະ ໄປໜ້ອຍໜຶ່ງ. ຮະ ມື້ ຮະ ເອົາອີກແລ້ວ. ວັນສິນບໍ່ມື້ນີ້? ບໍ່ຢ້ານ ອ້າຍມີໝູ່ຢູ່ ເຈົ້າບໍ່ຕ້ອງເວົ້າກໍໄດ້. ອ້າຍມີໝູ່ແຫຼະມື້ນີ້ຫາ ຊິເວົ້າແນວໃດເຈົ້າກໍເວົ້າໂລດ. ມື້ມີໝູ່ຈິບໍ່ ຢ່າເວົ້າເດ້ເນາະ. ມື້ຜູ້ດຽວເພິ່ນກໍບາບເດ້ ມື້ມີໝູ່ພັດຢູ່ ວ່າມາຈັດເຕັມ ເຮັດຍ້າຍກວ່າເກົ່າເດ້. ໂຢ ຖ່າຍຄລິບໂລດເລີຍ. ກ້ອງມີ ກ້ອງໜ້າລົດມີ ບັນທຶກໄວ້ຕະຫຼອດ. ຖອດເມັມ ກ່ອນບໍ່ແລ່ນນຳກົ້ນ ເຮັດຢູ່ນະເນາະ ຖອດເມັມອອກໂລດເລີຍພີ່ນ້ອງເອີຍ. ເພາະນ້ອງເພິ່ນນີ້ ມື້ 13 ຄ່ຳບໍ່? ໂດຍ. 15 ຄ່ຳບໍ່? ເຈົ້າວ່າສ່ວນຫຼາຍເພິ່ນຊິປາກົດໃຫ້ເຫັນນະ. ໂດຍ. ພີ່ນ້ອງເອີຍ ມື້ອື່ນ 14 ມື້ອື່ນນີ້ສິນນ້ອຍ ຫຼືວ່າ 14 ຄ່ຳ ມື້ຮືເນາະ. ສ່ວນຫຼາຍເພິ່ນຊິປາກົດໃຫ້ເຫັນວ່າຊັ້ນ. ສ່ວນຫຼາຍເພິ່ນກະເວົ້າກັນຕາມໆກັນມາດອກ. ນ້ອງສອງຄົນນີ້ກໍບໍ່ທັນເຄີຍເຫັນຈັກເທື່ອດອກ ເວົ້າຊື່ໆຫັ້ນນະ ເວົ້າຕໍ່ປາກ ປາກຕໍ່ 13 ຫຼື 12 ໄວ້ ປາກຕໍ່ປາກມາ. ແມ່ວ່າ 12 ບໍ່? 12 ນີ້ ມື້ວັນສຸກຫັ້ນ 10 ຄ່ຳນີ້ເນາະ. ຈັກແລ້ວ ເຈົ້າຍົກເຮືອນເຈົ້າຈັກຄ່ຳຊະ? ມື້ວັນສຸກ ຈັກຄ່ຳຊະຍົກເຮືອນເຈົ້າ? ວັນເສົາ 11 12 13 10 ຄ່ຳ 11 12 12 ມານີ້ 12 ເອີ 12 ມານີ້ 10 ຄ່ຳ ມື້ວານ ມື້ວານນີ້ 11 ແມ່ນແຫຼະ ອ້າຍບໍ່ໄດ້ມາ 11 ມື້ 12 ໂອ້ຍ ໂອ້ຍ ຕົກໃຈໄປເບິດເລີຍດຽວນີ້. ແລ້ວເພິ່ນໄປຫາຫຍັງຫັ້ນນະ? ຫາມົດແດງບໍ່? ໄປຫາຫອຍບໍ່? ໂອ້ ມີແຕ່ຜູ້ຍິງໄດ້ໄປນະ ເພິ່ນ ພີ່ນ້ອງເນາະ. ຜູ້ຊາຍບໍ່ຢາກເປັນ ເພິ່ນບໍ່ຢ້ານເນາະ. ໄປຫາຫຍັງເກາະ? ຫາຫອຍ. ໄປຫາຫອຍ. ໂດຍ. ພີ່ນ້ອງ ດຽວ ບ່າວນິວ ມາເດເບິ່ງຫຼັງ ຂ້າງຫຼັງນີ້ກ່ອນໜ້ອຍໜຶ່ງ. ກີ້ນີ້ຍັງບໍ່ທັນເບິ່ງຕອນເວັນ. ເອົາເບິ່ງກ່ອນ. ຕອນນີ້ກໍເລີຍຫຼາຍຄືກັນເນາະ ໄມ້ເຮົານີ້ ຕອນນີ້ກະ ໂອ້ ກະສ່ວນຫຼາຍກະແນວນີ້ແຫຼະ ມັນຕ້ອງໄດ້ຕັດ ມັນຍາວເກີນໂຕນີ້ເນາະ. ມັນແມ່ນກະຕັດຫຼາຍເຕີບຢູ່ ບາງຊ່ວງເພິ່ນຕໍ່ເດ້ ລາວຄືບໍ່ຍື່ນໄປ ຕັດປະມານເຄິ່ງໜຶ່ງນະຕອນນີ້. ແມ່ນ ຍື່ນໄປທາງໜ້າບໍ່ໄດ້ເນາະ ມັນເປັນຮອຍຕໍ່ເລີຍ. ບໍ່ໄດ້ ບໍ່ໄດ້ ແມ່ນ ຕ້ອງໃຫ້ຕໍ່ຢູ່ໃນຫັ້ນເດ້ ມັນຕໍ່ຢູ່ໃນນັ້ນ ຊຽງໆກັນ. ໂດຍ ຖ້າວ່າໄປບໍ່ພົ້ນໝົດ ມັນກໍຢາກຫັກເນາະ. ແມ່ນ ໄດ້ແລ້ວ ໄດ້ແລ້ວ ບໍ່ມີບັນຫາ ພີ່ນ້ອງເອີຍ. ຄັກຢູ່ດອກ ເພາະວ່າມັນກໍຕ້ອງໄດ້ຕັດຢູ່ແລ້ວ ເຮືອນແຕ່ລະຫຼັງກໍຊິໃຫ້ມັນເປະໆເລີຍ ມັນເປັນໄປບໍ່ໄດ້ ໄມ້ນີ້ກໍ ໂອ້ຍ ມີແຕ່ແນວ ດຸແທ້ ມີແຕ່ແນວຕົກໃຈອັນນີ້. ອັນນີ້ກໍໃສ່ນັອດຄັກແນ່ເລີຍ. ສຽງອັນນີ້ ສຽງບັນໄດແມ່ນບໍ່? ບໍ່ໄດ້ ທີ່ໃດ ເອົາຫົວຍັງຫັ້ນນະນ້ອງ. ອ້າວ ພາຫົວກໍຫົວນຳບາດນີ້ ມັນຍັງບໍ່ທັນເຂົ້າລັອກເຂົ້າລອຍມັນ. ເພາະເບົາລີເຫັນຊ່າງເພິ່ນພາກັນຖູແລ້ວໄດ້ຍິນສຽງ ວ່າມັນໝ່ອງໃດຫັ້ນນະ ຕອນນັ້ນນະ. ມາຄຸຍເບິ່ງ ນີ້ ນີ້ ເຈົ້າຕີເບິ່ງດູເນາະ. ບໍ່ໄປເລີຍ ບໍ່ໄປ. ນີ້ໆໆ ເອົາບັນໄດບໍ່? ບໍ່ ຢູ່ທາງນີ້. ຄັກເນາະ. ແມ່ນໆ ພີ່ນ້ອງວ່າຖ່າຍໝ່ອງລອຍຕໍ່ໃຫ້ເບິ່ງແດ່ວ່າຊັ້ນ ຢູ່ໃນນີ້. ໂອເຄຢູ່ເນາະ ກໍໂອເຄຄັກຢູ່. ນັອດຈັບຄັກແນ່ ຕະປູພ້ອມສອງດອກ ຈີ້ໃສ່ພີ່ນ້ອງເອີຍ. ເບິດເທົ່ານີ້ແຫຼະ ລົມບໍ່ໄປດອກ ເອົາໄປບໍ່ໄດ້ດອກເຮືອນນີ້. ພີ່ມານັ່ງພີ້ກໍໄດ້ເນາະ ອ້າຍຄຸຍນຳຈັກໜ່ອຍ ແລ້ວອ້າຍຊິເມືອປະ ແລ້ວຫາແນວມານັ່ງກໍໄດ້ໄປ. ໄມ້ນະ ຫາໄມ້ມານັ່ງ. ຄອນໄມ້ພ້າວ ເພາະວ່າມັນແຈ້ງແດ່ໄຟຫັ້ນນະ ມັນຢາກແຈ້ງໆແດ່ພີ່ນ້ອງ. ຢູ່ຫັ້ນພັດໄຟອ້າຍບໍ່ໄດ້ ເດນີ້ນະນີ້. ຄື ໃຫ້ຊ່າງໄມ້ໂຕມັນເຫຼືອກໍໃຫ້ຊ່າງເພິ່ນເຮັດຕັ່ງກວ່າ ຕອກເຮັດຕັ່ງກວ່າ. ໃສ່ເສື້ອແດງຄືກັນແທ້. ໄດ້ຢູ່ບໍ່ນ້ອງ? ໄດ້ ໄດ້ ໄດ້ຢູ່. ຕະກູ ຕະກູ ໄຟເຈົ້າບໍ່ໃຊ້ກໍໄດ້ຕິ ປິດເອົາກໍໄດ້ ໄດ້ບໍ່? ໂອເຄຢູ່. ເປັນ ນັ່ງໂລດລະ ບໍ່ເປັນຫຍັງ ສະບາຍ ສະບາຍເດີ. ສະບາຍ ສະບາຍມາກ. ຮະ ບໍ່ໄດ້ອາບນ້ຳບໍ່? ຍັງ. ວ້າຍ ວ່າຢູ່ ມີກິນຫຍັງມາ ຫຍອກ ຫຍອກ. ຢ່າເວົ້າເດ້ ຄັນນ້ອງເພິ່ນມີກິນ ເຮົາຊິເຫຼືອບໍ່? ໃຫ້ບຸຢູ່ຕິ. ໂອ້ ກໍຖືວ່າ ມານັ່ງຢູ່ຕາລ່າງນ້ອງເພິ່ນ ພີ່ນ້ອງ ກະຊິ ໂອ້ຍ ອະລວງບັດມັນອາຍດຽວ. ໂອ້ ໂນ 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 ບໍ່ເປັນຫຍັງ ບໍ່ເປັນຫຍັງ ສະບາຍມາກ ສະບາຍມາກ ນັ່ງໂລດນະ ນັ່ງໂລດນະ. ບໍ່ ບໍ່ເປັນຫຍັງ ໃຫ້ອ້າຍນັ່ງໂລດ. ບໍ່ໄດ້ກິນເຂົ້າແລງຕິ? ກິນແລ້ວ. ກິນກັບຫຍັງ? ກິນກັບທາງອ້າຍຊື້ມານີ້. ສູ່ຊ່າງເພິ່ນກິນບໍ່? ໂດຍ. ມັນເບິດເທົ່ານັ້ນພີ່ນ້ອງ ປີ້ງໄກ່ປີ້ງກາກໍໄດ້ ຮ້ານທາງອອກຫັ້ນແຫຼະ ໄຂ່ລູກກໍເບິດເທົ່ານັ້ນ. ເບິດຮ້ານເຂົາແລ້ວ. ເບິດເທົ່ານັ້ນເລີຍ. ອາບນ້ຳຢູ່ໃສເຈົ້າ ອາບແຕ່ລະມື້ນະ? ຢູ່ນີ້. ນ້ຳກອກນີ້ບໍ່? ໂດຍ. ກໍບໍ່ໄດ້ມີບັນຫາຫຍັງເນາະ ນ້ຳກໍເນາະ. ໂດຍ. ອາບຄາສິ້ນຄາເສື້ອນີ້ແຫຼະຕິ ສາກສຽກສາກສຽກເລີຍເນາະ. ໂດຍ. ເພາະວ່າຊິແກ້ກໍບໍ່ໄດ້ພີ່ນ້ອງເອີຍ ແກ້ແລ້ວແມ່ນເບິດເລີຍ. ຜູ້ບ່າວແນມນີ້ເນາະ. ໂອ້ໂຫ ບໍ່ວ່າແຕ່ຜູ້ບ່າວລະ ຜູ້ເຖົ້າພ້ອມຕິ. ຈັກແມ່ນຫຍັງແຫຼະ ຫ້ອງນ້ຳເຈົ້າມັນພັດມັນເຕ້ຍເນາະຫຼ້າເນາະ. ໂດຍ. ໂຕມັນບັງໆແດ່ຫັ້ນນະ ໂຕບ່າວລີໄປແອ້ມໃຫ້ ມັນພັດອາບບໍ່ເປັນຕາອາບດອກ ອັນນີ້ມັນຢາກເຕ້ຍ. ເພິ່ນຊິອາບນ້ຳໄປພຸ້ນນີ້ເນາະ. ເອົາຂະໂມຍໄປຫຍັງເຮີ້ຍນະ? ພັກກັນຂະໂມຍກັນອັນນີ້ ໂອ້ຍເນາະ. ຫິວອີ່ຫຼີໝາກໍໄດ້ ໂອ້ຍ ປັກຂະແຍະໄວ້ໃສ່ແກງ. ລັກເອົາເມືອໃຫ້ເຈົ້າຂອງ. ສະຫຼາດອີ່ຫຼີນີ້. ລຶກລີຕິ. ຈັກວ່າເຈົ້າຂອງລາວສັ່ງໄປຈັກບໍ່. ງູບໍ່? ຄືມີແຕ່ຕື່ນແທ້ມື້ນີ້ ເນາະ. ມັນເປັນຈັ່ງໃດເຮີ້ຍ ອັນນີ້ ຢ່າໃຫ້ກັນຕື່ນເລີຍນະ. ເຈົ້າຈະເວົ້າແນວໃດກໍ ເຈົ້າຈະເວົ້າແນວໃດກໍເວົ້ານະ ອ້າຍສອງຄົນມື້ນີ້. ແຕ່ສອງຄົນນ້ອງເພິ່ນກໍບໍ່ຄ່ອຍເວົ້າປານໃດ ເຫັນບໍ່? ເປັນແນວນີ້ໄດ໋. ບັດມື້ດຽວວ່າ ມື້ຜູ້ດຽວນັ້ນມັກເວົ້າໃສ່ໄດ໋ ຂ້ອຍ. ບໍ່ ເພິ່ນດອກ ເພິ່ນຢາກຂ້າກັນ. ໂອ້ ຈັກແບບໃດ ຄັນເຮົາມາສອງຄົນນີ້ກໍຊື່ໆຢູ່ນີ້ນະ ບໍ່ຄ່ອຍເວົ້ານີ້ ເຫັນບໍ່? ມື້ຂ້ອຍມາຜູ້ດຽວແຫຼະ ຫາທາງເວົ້າແຫຼະ ຈັກໜ້ອຍໂລ່ງ ຈັກໜ້ອຍຢ່ອນຫົວແລ້ວ ຈັກໜ້ອຍ. ເມື່ອຍພໍນີ້ບໍ່ມາເລີຍ. ມາຄືເກົ່າ. ມາຄືເກົ່າ. ຈົນເຮືອນແລ້ວພຸ້ນແຫຼະ ເຮັດຈັ່ງໃດ? ມາປານນີ້ແຫຼະ ບໍ່ຢ້ານນະເອີຍ. ຂ້ອຍເມືອຜູ້ດຽວ ຂ້ອຍປະຈຳເນາະ. ເມືອມື້ນັ້ນໄຄແນ່ເຫັນໄຟເຂົາເຈົ້າໄຖນາຈົນເທິນຢູ່ຕົງຂ້າມ ກໍເລີຍອຸ່ນໃຈ. ແຕ່ວ່າຄັນລົດຈັກກໍສຽວຢູ່ ສຽວຢູ່ ແຄ່ນີ້ແຕ່ລົດໃຫຍ່ນີ້ ລົດຈັກກໍສຽວໆຈັກໜ້ອຍ. ໃຜຢ້ານ ໃຜຂີ້ຢ້ານກວ່າກັນ? ຂີ້ຢ້ານພຽງ ຄືກັນ. ຄືກັນເບິດບໍ່? ແຕ່ວ່າລາວໄປຜູ້ດຽວ ລາວໄປຫາໜໍ່ໄມ້ ລາວໄປໄດ້ເດ້. ກາງຄືນນະ? ກາງເວັນນີ້. ກໍບໍ່ວ່າກາງເວັນກໍຍັງຊິຢ້ານເຫັນບໍ່? ກາງເວັນນ້ອງກໍຍັງຢ້ານເດ້. ໂອ້ ນ້ອງບໍ່ກ້າໄປຜູ້ດຽວ ນ້ອງຢ້ານ. ກາງເວັນກໍຢ້ານ ຢ້ານຜີຫຼອກຄືກັນ. ກາງເວັນກໍຢ້ານຜີຫຼອກ. ກາງເວັນກໍຫຼອກ. ອັນຢ້ານອີ່ຫຼີນະ ບໍ່ໄດ້ຢ້ານຫຍັງ ບໍ່ໄດ້ຢ້ານສັດສິ່ງ ຢ້ານງູ ຢ້ານຫຍັງວ່າຊັ້ນນະ. ຄືຊິຢ້ານອີ່ຫຼີນະ ຢ້ານອີ່ຫຼີຕອນນັ້ນນະ ເຂົ້າປ່າເຂົ້າດອນກໍ. ບັດນີ້ນີ້ຢ້ານ ຢ້ານຜີ ແຕ່ຄົນຕາຍບໍ່ຢ້ານ. ມື້ຄົນຕາຍຫັ້ນບໍ່ຢ້ານ. ເຄີຍເຫັນບໍ່? ເຄີຍເກັບພຸ້ນແລ້ວ. ອໍ ຄືວ່າແລ້ວເຈົ້າເປັນກູ້ໄພມາກ່ອນບໍ່? ໂດຍ. ພີ່ເຂົ້າມາກ້ອງກັນພີ່ ເປັນໄດຊະ ພີ່ມານັ່ງພີ່. ມາໂລດນະ ອາດຊິຖາມໄຖ່ໜ້ອຍໜຶ່ງ. ກ້ອງມັນທົ່ວເຖິງຢູ່ຕິ ໄດ້ຢູ່ຕິ? ໂອເຄ ນັ່ງໂລດ ສະບາຍໆ ເປັນຫຍັງ ນັ່ງນຳກັນນີ້. ເອົາໄວ້ບໍ່? ເອົາຜູ້ບ່າວໄວ້ຈັກຄົນບໍ່? ເອົາບໍ່ ເອົາບໍ່ ເອົາໄວ້ບໍ່ເນາະ? ບໍ່ເອົາດອກ ທາງນ້ອງເພິ່ນມີຜູ້ສາວແລ້ວ. ດຽວຫູຂາດອີກບໍ່? ຫຍອກເດີ ຄັນວ່າເບິ່ງຢູ່ກໍໄດ້ເດີ ອັນນີ້ບໍລິຫຍອກຊື່ໆເນາະ ບໍ່ມີຫຍັງດອກ. ມື້ລະຄລິບໄອ້ຕຽງມື້ລະ ບໍ່? ລາວກໍເປັນ FC ຢູ່ບໍ່? FC ໄທ ເບິ່ງໄດ໋ ເບິ່ງ ເບິ່ງ ຮູ້ຈັກຢູ່ຕິ? ຫຍອກ ຄັນບໍ່ຫຍອກກໍບໍ່ໄດ້ຫົວ ເຫັນບໍ່? ເຈົ້າເປັນກູ້ໄພມາກ່ອນບໍ່? ເປັນອາສາຊື່ໆບໍ່? ອາສາ. ໂດຍ ອາສາກູ້ໄພ. ໂອ້ ຫາກໍຊິຮູ້ເດ້ອັນນີ້ ແຕ່ວ່າດຽວນີ້ຢ່າແລ້ວ. ອົງກອນປິດແລ້ວ. ໂອ້. ອົງກອນທີ່ບ່າວນິວຢູ່. ເຄີຍເປັນອາສາມາກ່ອນ. ເຫດການໃດທີ່ເຈົ້າຮູ້ສຶກວ່າມັນຮຸນແຮງທີ່ສຸດ ທີ່ເຮັດໃຫ້ເຈົ້າຈົດຈຳມາຮອດຄູ່ມື້ນີ້ ທີ່ເຈົ້າເປັນກູ້ໄພມາໃນຕອນນັ້ນ? ລົດພ່ວງຕຳຄໍຂາດ. ອາກາຍ ຕຳກັບລົດຫຍັງຫັ້ນນະ? ເລີຍ ລົດຈັກ. ໂອ້ ຈັງຫວະຂ່າວຕອນນັ້ນ ແຕ່ເຫິງແລ້ວບໍ່? ແຕ່ເຫິງແລ້ວບໍ່? ໂດຍ ເຫິງເຕີບແລ້ວ. ຢູ່ໃສກ່ອນເນາະ? ບ້ານພີນ. ໂອ້ ບ້ານພີນທາງແວ່ບ້ານອ້າຍຫັ້ນ. ບໍ່ ຈັກອັນ ກາຍທາງແວ່ບ້ານຈະຂຶ້ນໄປພຸ້ນ. ໂອ້ ຕຳແລ້ວກໍ ລົງທາງປາກເຊພຸ້ນບໍ່? ແມ່ນໆ. ໂອ້ ຄໍຂາດເລີຍ. ຍ່າງເລາະຫາຫົວເພິ່ນ ມັນເລື່ອງງ່າຍ. ຍ່າງເລາະຫາຫົວເພິ່ນຫັ້ນ. ແມ່ນ. ໂອ້ ຕານີ້ໂປດອອກມາໝົດ ພີ່ນ້ອງເອີຍເນາະ. ເຈົ້າບໍ່ເລາະ? ເລາະນຳກັນໝົດແຫຼະ. ບໍ່ຢ້ານບໍ່? ກໍຢ້ານແດ່ແຫຼະ. ປ້າ ບໍ່ໄຫວ ພໍດີໄປເຫັນແບບນັ້ນເນາະ. ເອົາ ຄົນເວົ້າຜູ້ໜຶ່ງເນາະ ອາສາເພິ່ນເຮັດແລ້ວເພິ່ນເອົາມືຫຍິບນີ້ ໂອ້ ບໍ່ຂຶ້ນໄດ້ ໜັກໄດ້ ຫົວເຮົາກໍໄດ້. ໃຫ້ອຸ້ມເອົາຂຶ້ນ. ກໍ ອ້າຍໂຢດລາວເວົ້າ ກູ້ໄພຢູ່ສະຫວັນນະ ເຈົ້າກໍຊິຮູ້ຈັກລາວຢູ່ຕິ? ໂດຍ ທີ່ເປັນກູ້ໄພພົມມະເທບນະ. ກະປະສານງານກັນຢູ່ ກະເຄີຍກັນຕັ້ງແຕ່ອ້າຍໂຢດເປີດອົງກອນແລກໆ ບັດນີ້ກໍເຄີຍໄປຊ່ອຍເຄສຂອງອ້າຍໂຢດຢູ່ ພີ່ນ້ອງເນາະ. ເຈົ້າ ເຈົ້າ ເຈົ້າ. ທີ່ວ່າຄົນສະຕິບໍ່ຢາກດີປານໃດ ຈູດຕົວເອງຕາຍເນາະ ພີ່ນ້ອງເນາະ. ໂອ້ ເຜົາຕົວເອງ. ແມ່ນ ຄືແບບວ່າພີ່ນ້ອງມັນຂັງມ້ຽນ ແລ້ວກະ ກົດດັນ ມັນກົດດັນ ເບິ່ງຊົງເນາະ. ແລ້ວກະເຜົາຕົວເອງຄາກົງເລີຍ ພີ່ນ້ອງ. ຮຽບຮ້ອຍ ຮຽບຮ້ອຍ. ແລ້ວໄປເອົາກັບໄຟມາແຕ່ໃສ? ໃຫ້ລາວສູບຢາ. ໂອ້ຍເນາະ. ເຄສແລກທີ່ວ່າບັດນີ້ອັນອອກໄປຊ່ວຍທາງອ້າຍໂຢດເພິ່ນເນາະ ພີ່ນ້ອງເນາະ. ເຈົ້າ ເຈົ້າ. ຮ່ວມງານກັນ. ເຈົ້າ. ໂອ້ ມີໂອກາດກໍຢາກໄປຮ່ວມງານໃຫ້ພີ່ນ້ອງໄດ້ເບິ່ງຢູ່ ພີ່ນ້ອງເອີຍເນາະ. ຊີວິດອາສາເຮົາມັນເປັນຈັ່ງໃດເນາະ ພີ່ນ້ອງເນາະ. ແຕ່ວ່າຄລິບແບບນັ້ນມາຖ່າຍບໍ່ໄດ້ ມັນຢາກ ບໍ່ໄດ້ ມັນຕ້ອງຕັດຕໍ່ ບໍ່ໄດ້ ຕັດຕໍ່ກັນຍາກ ເນາະ. ມັນເປັນຄລິບຮຸນແຮງເດ້. ສ່ວນຫຼາຍເພິ່ນຢາກນຳອອກໂລດ ຢູທູບລົງບໍ່ໄດ້ ຮຸນແຮງໂພດ. ຍິ່ງໄປເຫັນຫົວຂາດແບບນັ້ນ ໂອ້ຍ ແຮງແລ້ວ. ອັນນັ້ນຖືວ່າແຮງສຸດແລ້ວ ຕົວນັ້ນຫົວຂາດເນາະ. ແມ່ນ. ສະໝອງໝຸນກໍມີຢູ່ທີ່ຄ້າຍທະຫານພຸ້ນນະ ແບບສະໝອງຫຼຸດອອກມາເລີຍນະ ພີ່ນ້ອງເອີຍເນາະ. ນິ້ມໆ ຄືເຢນລີ້ນີ້ແຫຼະ ພີ່ນ້ອງ. ກຳແພງຄ້າຍທະຫານ ເຈົ້າຊິ ເຈົ້າເຫັນດອກ ຂ້າເມືອ ຍັງໝຸ່ນຢູ່ ຍັງໝຸ່ນຢູ່ຕິ. ອ່ະ ພໍເຊີບໆ ປະມານນີ້ກ່ອນ ເວົ້າຫຼາຍຫຼອນເນາະ. ບໍ່ໄຫວ ບໍ່ໄຫວ ຂະໜາດວ່າເວົ້າຊື່ໆເດ້ ບໍ່ໄດ້ເຫັນພາບນຳໃດນີ້ ພີ່ນ້ອງເອີຍ. ເຮົານຶກໄປເຮົາເຫັນຫັ້ນນະ. ວ່າບໍລີກະໄດ້ຍິນອ້າຍໂຢດລາວເວົ້າວ່າ ບາງເຄສກະໄລ່ເກັບເອົາຕັບ ເອົາໄຕ ເອົາໄສ້ ເອົາພຸງຫັ້ນນະ. ແມ່ນ ມັນຊົນແລ້ວມັນກະຈາຍຫັ້ນນະ. ຄືແບບວ່າຢຽບມາແລ້ວກະລູບມາໃນຕີນລົດກໍມີ. ແມ່ນ ເນາະ. ໂອ້ຍ ເວົ້າແລ້ວກໍຍາວ ພີ່ນ້ອງເອີຍເນາະ. ຍາວໆໆ ຕອນນີ້ກໍຖືວ່າເຕີບໜຶ່ງຢູ່. ແບບວ່າຍອມໃຈຫັ້ນນະ ຍອມໃຈອາສາເພິ່ນ ແບບເພິ່ນໃຈກ້າຫັ້ນນະ. ແບບບໍລີເຫັນບໍ່ໄດ້ ແບບຍອມ ແບບມັນ ໂອ້ ຍອມ ຍອມ ຍອມ. ຖ້າເວົ້າເລື່ອງຜີນີ້ຢ້ານເດ້. ຫັ້ນ ບັດຄົນຕາຍໄປນັ້ນ ເພິ່ນບໍ່ຢ້ານຕິ? ບໍ່ຢ້ານ ນອນເປັນໂຕໃຫ້ເບິ່ງຢູ່ເນາະ. ຜີຈັກມັນມາຍາມໃດ ຜີຈັກຊິມາລັກສະນະແບບໃດບໍ່? ມາໃສ່ແລ້ວວ່າແລ່ນເດ້ເນາະ. ເປັນອາສາຢູ່ປະມານ 5 ປີແຫຼະພີ່ນ້ອງ. ປາດໂທ້. ກ່ອນອົງກອນເພິ່ນຊິໄດ້ຍຸບ ຖ້າເພິ່ນບໍ່ຍຸບກໍຢ້ານຍັງເປັນຢູ່ຈັກເດ. ເຈົ້າ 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 ເຈົ້າ. ຄືອັນນີ້ນ້ອງນິວ ແຕ່ກ່ອນກະນ້ອງເພິ່ນກໍຮູ້ຈັກກັບອ້າຍຕຽງ ຮູ້ຈັກທີມງານເຮົານີ້ແຫຼະ ເປັນ FC FC ແຫຼະພີ່ນ້ອງ. ຮູ້ຈັກກັນ ແລ້ວບັດນີ້ນ້ອງເພິ່ນກະມາຕັ້ງຢູທູບ ແລ້ວກະມີໂອກາດກໍໄປນຳກັນ ໄປແດ່ບໍ່ໄປແດ່ຫັ້ນແຫຼະ ແລ້ວແຕ່ບໍລີ ມື້ບໍລີວ່າງກະຊວນນ້ອງເພິ່ນມານຳ ບາງທີກະໃຫ້ນ້ອງເພິ່ນໄປຄົນດຽວຫັ້ນນະ ພີ່ນ້ອງເອີຍ. ແລ້ວກະຈັ່ງວ່າກັນ. ຖາມໜ້ອຍໜຶ່ງໄດ້ບໍ່? ຄູ່ມື້ໄປ ອາຍຸເທົ່າໃດ? ເຮົານະ? ໂດຍ ໂດຍ. ກໍ 18 ປີ. 18 ປີ ອັນວັນທີ 29 ນີ້ 29 29 ຊິຮອດນີ້. ໂດຍ. ອໍ ຕອນນີ້ຍັງ 17 ຢູ່. ໂດຍ. ໂອ້ ເອີ ແມ່ນໆ ແມ່ນແຫຼະ. 17 ຊິເຂົ້າ 18 ວັນທີ 29 ເນາະ ພີ່ນ້ອງເນາະ. ໂດຍໆ ໂອ້ ສະແດງວ່າຍັງໜຸ່ມຢູ່ອັນນີ້ ຍັງເປັນບ່າວ ກຳລັງເປັນບ່າວວ່າຊັ້ນຊະ ພີ່ນ້ອງເອີຍ. ວັນເກີດໄດ໋ນີ້ເນາະ ຈັກໜ້ອຍນີ້ເນາະ. ໂດຍ. ເຫັນໄໝ ກະຢູທູບອີ່ຫຍັງກະຜ່ານ ກົດຜ່ານຫຍັງເບິດແລ້ວຕິ ຢູທູບກະໄດ້ ແຕ່ວ່າຍັງບໍ່ທັນໄດ້ເງິນຄືກັນນີ້ກະໄດ້ເນາະ. ຄືວ່າຍັງມາບໍ່ຄົບພີ່ນ້ອງເນາະ. ໂອເຄ ໂອເຄ ກະເຮັດໄປເນາະ ກະຈິດໃຈ ໄປເລື້ອຍໆ ມາຊົດມາຊ່ອຍ ກະແລກໆ ກະເອົາທຶນຕົວເອງກ່ອນນີ້ແຫຼະ ສ່ຳເຮົາຊ່ອຍໄດ້ວ່າຊັ້ນຊະ ກະຊ່ອຍໄປ. ກະເຮັດຫຼາຍຢ່າງຢູ່ນ້ອງເພິ່ນນີ້ ກະຖ້າຊິໃຫ້ເລົ່າໃຫ້ຟັງອີ່ຫຼີກະຍາວຢູ່ ເບິ່ງຊົງນີ້ ເຮັດອາຊີບມາຫຼາຍຢ່າງເຕີບຢູ່ຄືກັນ. ມີໂອກາດແລ້ວຈັ່ງເລົ່າກໍໄດ້ ຄືວ່າມັນຄືຊິດຶກໂພດ. ປັດຈຸບັນນີ້ມີແຟນແລ້ວບໍ່? ເວົ້າໄດ້ຢູ່ບໍ່? ມີ ຍິ້ມ ທາງນີ້ຍິ້ມແລ້ວ ແຕ່ວ່າຍັງບໍ່ທັນໄດ້ແຕ່ງງານ ຍັງບໍ່ທັນໄດ້ສູ່ຂໍສູ່ຫຍັງກັນເນາະ. ສາວຢູ່ເນາະ ພີ່ນ້ອງເນາະ. ພີ່ນ້ອງກະຍັງບໍ່ທັນມີແຜນບໍ່ວ່າຊິ? ຍັງ ກະຢູ່ໆກັນໄປກ່ອນ ຄົບໆກັນໄປກ່ອນເນາະ. ເຈົ້າ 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 ພີ່ນ້ອງ ເປັນຈັ່ງພໍລະວ່າ ເມືອມື້ນັ້ນຫູເກືອບຂາດ ມາແຊວນ້ອງພອນຫຼາຍ. ພີ່ນ້ອງເອີຍ ກະຖືວ່າຍັງເປັນຜູ້ບ່າວຫັ້ນແຫຼະ ເພາະວ່າຍັງບໍ່ໄດ້ແຕ່ງງານ ຍັງບໍ່ໄດ້ຫຍັງເດ້. ແມ່ນ ແຕ່ວ່າກະມີແຟນ ມີເປັນ ຍັງຄົບຫາເບິ່ງໃຈກັນຢູ່ວ່າຊັ້ນຊະ. ພີ່ນ້ອງເອີຍ ກະນ້ອງເພິ່ນກະຫາກະເລີ່ມຕົ້ນມາເປັນສາຍບຸນບໍ່ດົນປານໃດ. ໂດຍ ກະໄດ້ເດືອນປາຍ ກະໄດ້ເດືອນປາຍເນາະ. ກະເຈົ້ານີ້ເປັນລູກ ມີລູກຈັກຄົນທາງແມ່ເພິ່ນ? ແມ່ມີລູກສາມຄົນ ເຮົາເປັນລູກຊາຍຫຼ້າ. ລູກຊາຍຫຼ້າເລີຍບໍ່? ໂດຍ. ໂອ້ ທີ່ເຫຼືອເພິ່ນມີຄອບຄົວເບິດແລ້ວບໍ່? ຍັງບໍ່ມີຄົນໜຶ່ງ ເອື້ອຍກົກຍັງບໍ່ມີ. ເພາະວ່າເພິ່ນຍັງໄປເປັນທະຫານຢູ່. ຕອນແລກເອື້ອຍກົກກໍເປັນນັກມວຍ ກິລາທີມຊາດນະພີ່ນ້ອງເນາະ. ມາແລ້ວ ໂອ້ ເປັນນັກມວຍ. ແມ່ນ. ຜູ້ຍິງບໍ່? ແມ່ນ. ນັກມວຍຜູ້ຍິງ. ແມ່ນ. ປ້າ ພໍ່ ມັນຍັງເດ້ບັດນີ້ ເປັນອາຈານມວຍ ຫຼາຍໃບ ໃສ່ ຢ່າດອກ ຢ່າດອກ ເຮົາເວົ້າແຕ່ເຮົາ. ພໍ່ຈະເປັນນັກມວຍບໍ່? ເປັນອາຈານມວຍ. ອາຈານມວຍ. ແມ່ນ ອາລີກໍອາດຈະເຄີຍເຫັນດອກ ພໍ່ໄປອັນເປີດຮ້ານມວຍຢູ່ບ້ານໂຄກຊ່ວງນະ. ຢູ່ໃສເດ້ບາດ? ບ້ານໂຄກບ້ານເຈົ້າແຫຼະ ໃນວັດນະ. ບໍ່ປານ ຫຼາຍປີແລ້ວ ແລ້ວມັນຢາກລືມເລີຍ. 8-9 ປີ 8 ປີ 9 ປີແລ້ວບໍ່? ບຸນບ້ານໂຄກນັ້ນນະ ບຸນບັ້ງໄຟບໍ່? ໂດຍ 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 ໂອເຄ ພີ່ນ້ອງ ເປັນລູກຊາຍຫຼ້າເນາະ. ແມ່ນ ຊັ້ນຊະ ພີ່ນ້ອງ. ຄ່າດົງຄ່າດອງເພິ່ນເຊີບໆມາແລ້ວບໍ່? ທາງຍັງບໍ່ທັນໄດ້ຂໍກັນເນາະ. ຍັງບໍ່ມີຫຍັງເນາະ. ກໍເບິ່ງກັນໄປກ່ອນພີ່ນ້ອງ. ຄ່າດອງເຈົ້າເທົ່າໃດເກາະ ເຈົ້າເວົ້າຢູ່ພີ້? ຄ່າດອງ ໂດຍ ໂດຍ ເຂົາປະມານ 30 ລ້ານ 25 ລ້ານ. 30 ລ້ານ 25 ລ້ານ. ໂດຍ ສູ້ໄຫວຢູ່ບໍ່? ສົມມຸດວ່າ ອັນນີ້ສົມມຸດຊື່ໆ ສົມມຸດເຈົ້າໄຫວຢູ່ບໍ່? ສົມມຸດ ບ່າວນິວຫາແທ້ຕັ້ງແຕ່ທາງເຂົ້າເຮືອນຄົວພຸ້ນ. ສູ້ເຮືອນຄົວພຸ້ນ ທ່ຽວບໍ່ໄດ້ພີ່ນ້ອງ. ເອົາ ກໍ ເອີຍ ມັນຍັງບໍ່ໄດ້ມັກໄດ້ຮັກກັນ ເຈົ້າເວົ້າໄດ້ແມ່ນບໍ່? ເອີ ວ່າຫຍອກ ອັນສົມມຸດວ່າ ຖ້າສົມມຸດວ່າໄດ້ມັກໄດ້ຮັກກັນອີ່ຫຼີນີ້ ນ້ຳມາກກໍລອຍມາ ພີ່ນ້ອງ ແມ່ນບໍ່? ນ້ຳຖ້ວມກໍລອຍມາ ນ້ຳແກ່ງກໍລອຍ ອີ່ຫຼີ. ບໍ່ໄດ້ມີຄຳວ່າຍາກຈັກນີ້. ຈັກມາຫາຜູ້ສາວເລີຍຊັ້ນນະ ແມ່ນບໍ່ນ້ອງ? ມາແລ້ວ. ຄວາມຮັກມັນບັງຕາ ໄດ້ຍິນບໍ່ ເພິ່ນເວົ້າຄວາມຮັກມັນບັງຕາ. ແມ່ນ ສະພອນກໍມີ ມາ ແຕ່ດົນເຄີຍມີ ກໍເຄີຍມີ ກໍເຄີຍມີ ຜູ້ສາວເຮີ້ຍ ມັນກໍຕ້ອງມີແລ້ວແຫຼະ. ຂີ້ຮ້າຍກວ່າລາວກໍຍັງມີ ເປັນຂະໜາດສາວພອນລາວກໍຍັງມີຜົວ. ເວົ້າລາວຂີ້ຮ້າຍອີກ ບໍ່ໄດ້ວ່າຂີ້ຮ້າຍ ກໍບໍ່ໄດ້ວ່າລາວຂີ້ຮ້າຍ ບໍ່ໄດ້ວ່າສາວພອນນີ້ໃດ ພອນນັ້ນພຸ້ນໃດ. ໂອ້ ບໍ່ໄດ້ແມ່ນວ່າພອນນີ້ໃດ. ສາວພອນພຸ້ນ ຢູ່ພຸ້ນ ບໍ່ໄດ້ວ່ານ້ອງນີ້ໃດ. ແຕ່ວ່າກໍຊິງາມສູ້ນ້ອງບໍ່ໄດ້ ນ້ອງໄດ້ຜົວກ່ອນເດ້. ແມ່ນແຫຼະເນາະ ເຈົ້າງາມຈະໄດ້ກ່ອນ. ເອີ ແມ່ນ. ໂດຍ. ເອີ ກໍມານັ່ງຄຸຍນັ່ງລົມກັນຢູ່ເຮືອນນ້ອງເພິ່ນ ພີ່ນ້ອງ. ກະບ່າວລີຢາກແຈ້ງໃຫ້ພີ່ໃຫ້ນ້ອງຊາບອີກເທື່ອໜຶ່ງຫັ້ນແຫຼະ ເພາະວ່າຕອນນີ້ງົບເຮືອນນ້ອງພອນເພິ່ນຂາດສັງກະສີກັບໄມ້ແປ້ນຝາ ເມັດໄມ້ແປ້ນໄມ້ສະຫຼ້າຫັ້ນແຫຼະ ກໍມາແຈ້ງໃຫ້ພີ່ໃຫ້ນ້ອງຮູ້ນຳກັນຕື່ມອີກເທື່ອໜຶ່ງ ພີ່ນ້ອງເອີຍ. ແປ້ນພື້ນເນາະ. ບໍ່ ແປ້ນຝາ ແປ້ນປູນີ້ພໍລະ. ພໍບໍ່? ກໍຊິຂາດກໍບໍ່ຫຼາຍ ຕອນນີ້ກໍໄດ້ ກໍຟັງໄປຫັ້ນແຫຼະ ພີ່ນ້ອງເອີຍ. ໄດ້ບໍ່ໄດ້ ຄັນວ່າມັນບໍ່ມີກໍແມ່ນເຮົາໂຈະໄວ້ກ່ອນ ຄັນມີແລ້ວຈັ່ງໃຫ້ເພິ່ນມາດຳເນີນການຕໍ່ເນາະ. ຕອນນີ້ກໍໄດ້ ລູກເຈົ້າບໍ່? ໄປເອົາກ່ອນບໍ່? ໄປເອົາກ່ອນໄປ ຢ່າເພິ່ນໃຫ້ໄປ. ໄປຄຸຍກັບເອື້ອຍເຈົ້າກໍໄດ້ ບໍ່ເປັນຫຍັງ. ຍັງເຂີນຈົນຂຸດຂຸມບໍ່ນີ້? ໂອ້ ແມ່ນຫຍັງຫັ້ນນະ? ເຂີນຈົນຂຸດຂຸມ. ເຂີນຈົນຊີ້ຈົນເປັນຂຸມລົງອັນນີ້. ນັ່ງໃກ້ບ່າວນິວໂລດ ໂພດໂພດອກ ເຄີຍເຫັນວ່າກໍໄດ້ ຈົນເປັນຂຸມ. ເປັນຂຸມ ພີ່ນ້ອງເອີຍເນາະ. ໂອ້ຍ ເຈົ້າຍ່າງມາແຕ່ໃສກີ້ນີ້? ຍ່າງມາແຕ່ເຮືອນແມ່ຕູ້. ບໍ່ໄດ້ໄປເບິ່ງໜັງອີກບໍ່? ມີໂທລະທັດບໍ່ຢູ່ນີ້ກະ? ບໍ່ ລາວໄປເບິ່ງເຮືອນພີ່ນ້ອງບໍ່ ເຈົ້າໄປເບິ່ງນະ? ເຮືອນຄົນໃນບ້ານນີ້. ເອີ ຫາກມີໂທລະທັດ. ໂດຍ ໃຊ້ໄດ້ເບິ່ງໄດ້ບໍ່ຢູ່ນີ້ກະ? ເບິ່ງໄດ້. ມັນກໍມີສັນຍານເນາະ. ໂດຍ. ບໍ່ ເຖິງເຊີຍເນາະ. ສັນຍານໂທເຮົາໄດ້ເດ້. ແຕ່ວ່າສັນຍານ ມ່ວນເລີຍເນາະ ເບິ່ງໂທລະທັດພີ່ນ້ອງເອີຍເນາະ ເບິ່ງທີວີພີ່ນ້ອງເອີຍ. ຕະກີ້ເບິ່ງຢູ່ນາ. ແມ່ນແລ້ວ. ບໍ່ຕຽງບໍ່ລີຂ້າມຫ້ວຍໄປເບິ່ງ ບໍ່ແມ່ນຂ້າມຫ້ວຍຕິ ເຂົາເຈົ້າຂ້າມຫ້ວຍມາເບິ່ງຢູ່ນາຂ້ອຍ. ຢູ່ນາມີໄຟຟ້າເດ້. ນ້ຳມາກໍລຸຍມາ ແຕ່ວ່າຢາກເບິ່ງໜັງຫັ້ນນະ. ໜັງອັງກໍບໍ່ຊ່ວງນັ້ນ? ອັງກໍ ໜັງເສົາຫ້າ. ອໍ ອ້າຍເຄີຍເບິ່ງເນາະ. ເຄີຍເບິ່ງ ເປັນຫຍັງຊິບໍ່ເຄີຍເບິ່ງ? ນ້ອງເຄີຍເບິ່ງແຕ່ຍັງນ້ອຍ. ມ່ວນໃດ໋ຕະກີ້ ປາດໂທ້ ແຕ່ວ່າ ຄືກັນເລີຍເນາະ. ແຕ່ວ່າແມ່ນ ຖຽງຄັກເລີຍ. ຄຳເຂົ້າຊິເຂົ້າປາກແລ້ວກໍ ຊຶ້ງເລີຍເນາະ. ຄາຢູ່ນີ້ແຫຼະ ມັນເຈີຊັອດມັນນະ. ເອີ ມັນມ່ວນໃດ໋ຕະກີ້. ໂອ້ ແຕ່ເຮົາບໍ່ທັນມີໂທລະສັບເດ້ ໂທລະສັບນີ້ບໍ່ໄດ້ມີເດ້ຕະກີ້. ດຽວນີ້ບໍ່ໄດ້ມີຢູ່ແຖວເຊໂນ ແຖວບ້ານ ບໍ່ມີຄົນຊິເບິ່ງໂທລະທັດ. ໃນເຮືອນນະກໍຊື້ ບ່າວລີຊື້ມາໄວ້ຊື່ໆ. ບໍ່ມີຄົນເບິ່ງແມ່ນ ບໍ່? ບໍ່ໄດ້ຄ່ອຍເບິ່ງ ມີແຕ່ລູກສາວກັບເພິ່ນເບິ່ງ ແຕ່ວ່າຕາຍແລ້ວ ຍັງບໍ່ໄດ້ໄປແປງຢູ່. ຈຸລາເຮົາກໍພີ້ແຫຼະດຽວນີ້ ໂທລະສັບເນາະ ມີທຸກຢ່າງ. ແມ່ນ ເຮົາກໍເຄຍໂທລະສັບມາພີ້ແຫຼະ ມັນກໍງ່າຍຫັ້ນນະ ຄວາມໝາຍວ່າ ຢາກນອນກໍປົງລົງໂລດເນາະ. ນອນເບິ່ງໂລດ. ຢາກງ່າຍ ໄປມອດຕິ. ເອົາ ກໍນີ້ແຫຼະພີ່ນ້ອງ ເຮືອນນ້ອງພອນເພິ່ນກໍຊ່າງກຳລັງດຳເນີນການໄດ້ລະດັບໜຶ່ງແລ້ວ ລາວກໍໄດ້ປະມານໄດ້ຈັກ 30 ເປີເຊັນໄປ 40 ເປີເຊັນໄດ້ຢູ່ບໍ່ ຈາກ 100 ເປີເຊັນ ບ່າວລີຄິດວ່າ ກໍປະມານນີ້ແຫຼະ 30-40 ເປີເຊັນນີ້ແຫຼະ ກໍໄດ້ຫຼາຍເຕີບແລ້ວເນາະ. ກໍຄ່ອຍໆເຮັດໄປ ລາວກໍສອງຄົນເດ້ ພໍ່ເຈົ້າກໍຊ່ອຍຕະຫຼອດເນາະ. ຊ່ອຍຢູ່ ແຕ່ວ່າລາວຂຶ້ນເທິງບໍ່ໄດ້. ເອີ ເຮົາຊ່ອຍຍົກໄມ້ຍົກຫຍັງໃຫ້ເພິ່ນນັ້ນແຫຼະ ກໍເບິ່ງນຳກັນ. ກໍມີວຽກກໍໄປ ກໍບໍ່ໄດ້ວ່າໃຫ້ຢູ່ນຳດອກ ເຮົາກໍຈ້າງເພິ່ນລະເດ້. ແຕ່ວ່າອັນນີ້ກໍເຮົາຊ່ອຍກໍເປັນສິດນ້ຳໃຈເຮົາດອກ ບໍ່ເປັນຫຍັງ ເຮືອນເຮົາເອງ ຊ່ອຍກັນ ຊ່ອຍກັນແລ້ວໄວເນາະ. ແມ່ນ ເຮົາບໍ່ຕ້ອງຫວັງຊະວ່າ ເຮົາບໍ່ຕ້ອງເວົ້າວ່າເຮົາຈ້າງເພິ່ນແລ້ວ ເຮົາບໍ່ຊ່ອຍດອກ ເຮົາກໍບໍ່ວ່າ. ສ່ວນຫຼາຍຫາກບ່າວລີກໍເຫັນເພິ່ນຊ່ອຍກັນຊີ້ແຫຼະ ເພາະວ່າ ໃສ່ຄືກັນເນາະ ໃສ່ຄືກັນ ເພາະວ່າເຮືອນເຮົາເອງເດ້ ນ້ຳໃຈຫັ້ນນະ ເຮົາບໍ່ວ່າງເຮົາກໍບໍ່ເຮັດ ວ່າງກໍຊ່ອຍ ກໍຟັງໄປເນາະ. ເງິນທອງກໍມີໃຊ້ຢູ່ຕິ ຊຸມື້ນີ້ກໍໄດ້? ໂດຍ ມີຢູ່ ທາງບ່າວບຸນໃຫ້ມື້ວັນຫຍັງກໍທາງອ້າຍເພິ່ນ ກໍມື້ອ້າຍມາຫະ. ແມ່ນແຫຼະ ອ້າຍກໍມາມື້ນະ. ໂດຍ. ໃສ່ຖົງໝາກໃນໝາກຕາເວັນບໍ່? ໂດຍ ໃນໝາກຕາເວັນອ້າຍຫັ້ນເດ້. ໂດຍ ແລ້ວຖາມວ່າກິນບໍ່ໃນໝາກຕາເວັນ? ກິນ ກິນ ຖ້າເອົາເງິນໃຫ້ບັດນີ້. ໂດຍ ກິນ. ເຈົ້າບໍ່ເຫັນໃນໝາກຕາເວັນ ມີແຕ່ເງິນ ເຫັນແຕ່ເງິນ. ຍັງເຫຼືອຢູ່ໃນໝາກຕາເວັນ ຍັງເຫຼືອກໍບໍ່ຫຼາຍ. ທາງອ້າຍເພິ່ນວ່າ ເງິນທາງອ້າຍຝາກໃຫ້ ເງິນອ້າຍລືມ ອ້າຍເພິ່ນວ່າ ເງິນອ້າຍລືມ ອ້າຍໃສ່ໃນຖົງແນມເກີນ ອ້າຍລືມເອົາເມືອ. ເງິນອ້າຍນີ້ ໂດຍ ເພິ່ນຕົວະອີກ ໂດຍ ມອບເງິນໃຫ້ກໍຕົວະກັນອີກບາດນີ້ ພີ່ນ້ອງ ໂກຫົກອີກ. ເອີ ບ່າວບຸນນີ້ ວ່າເງິນທາງອ້າຍເພິ່ນ ໂດນເຊີໄພເລື້ອຍແຫຼະນ້ອງພອນ ຈົນຈັກແນວຊິເຊີໄພແນວໃດລະ ຫົວໃຈຈະຢາກວາຍຕາຍ. ຊ່ວງເພິ່ນອັນນັ້ນອີ່ຫຼີນະ ເບົາລີໃສ່ຕິບເຂົ້າໃຫ້ຕອນນັ່ງຢູ່ຊັ້ນ ເຊີໄພເພິ່ນທຳອິດ ອັນນີ້ມັນເລື້ອຍແລ້ວ ຈົນວ່າລຶ້ງແລ້ວບໍ່? ລຶ້ງ ແຕ່ສ່ວນຫຼາຍບໍ່ໄດ້ຄ່ອຍໄຫ້ເດ້ ບໍ່ໄດ້ຄ່ອຍໄຫ້ ມີແຕ່ຍິ້ມແຍ້ມຫຼາຍກວ່ານ້ອງພອນ ເປັນຄົນນ້ຳຕາເລິກມັ້ງ. ດີໃຈກໍຊຶ້ງ ເບົາລີແລ້ວຜູ້ໜຶ່ງ ຍິ້ມຢູ່ ນອກຈາກເຈີຄວາມທຸກອີ່ຫຼີ ຈັ່ງຊິໄຫ້ ແມ່ນບໍ່? ໂດຍ ເບົາລີຜູ້ໜຶ່ງ ສ່ວນຫຼາຍຈະເປັນຄົນຍິ້ມແຍ້ມມາກກວ່າ ເຮຮາຊີ້ນະ ນອກຈາກເຈີຄວາມທຸກອີ່ຫຼີອີ່ຫຼໍຈັ່ງໄຫ້ ໂດຍ ຄວາມທຸກແບບວ່າ ເນາະ ແລ້ວທາງຄວາມແບບທາງເພິ່ນເວົ້າແຮງໃສ່ແລ້ວ ນ້ອງອົດນ້ຳຕາບໍ່ໄດ້ເລີຍ. ແມ່ນໆ ໂດຍ ເຄີຍໄຫ້ກັບເມຍເທື່ອໜຶ່ງ ໄຫ້ກັບເມຍເທື່ອໜຶ່ງ ໄຫ້ ຊ່ວງເອົາກັບເມຍໃໝ່ໆ ໄຫ້ ບໍ່ຮູ້ວ່າໄຫ້ເລື່ອງຫຍັງກັນ ໄຫ້ ເວົ້າ ຄ້າຍໆເວົ້າແລ້ວເມຍບໍ່ຢາກຟັງຫັ້ນນະ ຈັກໃຜເປັນໃຜແລ້ວກໍເລີຍໄຫ້ ເຮັດຫຍັງບໍ່ໄດ້ ໄຫ້ດີກວ່າ ເດືອດໃຈ ເອົາ ຊິຕີເຂົາກໍຕີ ຕີກໍແຮງຜິດແຮງແມ່ນໄປທຸກທີບາດນີ້ ໄຫ້ດີກວ່າວະ ໄຫ້ແລ້ວມັນໄຄແນ່ ມັນບໍ່ມີໂທດມີໜີ້ຫຍັງ ໄປຕີເມຍກໍຕີໄດ້ຢູ່ ໄປຕີເມຍແຮງຂີ້ເຈັກເຂົ້າ ເອົາໄຄແນ່ ກະຄືຄ້າຍໆກັນ ເບິ່ງສອງພີ່ນ້ອງເພິ່ນ ຈັກແລ້ວຫຼັງກ້ອງ ຫຼັງເຮົາເມືອໄປແລ້ວບໍ່ຮູ້ແລ້ວ ນ້ອງເພິ່ນເປັນຄົນແບບໃດ ແຕ່ວ່າຕອນຢູ່ນຳເຮົານີ້ກະເພິ່ນກະໂອເຄ ຍິ້ມແຍ້ມຕະຫຼອດ ແຕ່ປິດກ້ອງໄປແລ້ວ ເຮົາຢູ່ແຕ່ໃຜແຕ່ມັນ ກໍບໍ່ຈັກວ່ານ້ອງເພິ່ນເປັນຄົນລັກສະນະແບບໃດ. ມື້ທາງບ່າວຕົ້ນເພິ່ນໃຫ້ເບິ່ງຮູບທາງພໍ່ແມ່ເພິ່ນຊ່ວຍ ຕອນເພິ່ນໃຫ້ເບິ່ງຫັ້ນບໍ່ອອກນ້ຳຕາ ເຮັດຈັ່ງໃດກໍບໍ່ອອກ. ບັດເມືອແລ້ວໄຫ້ບໍ່? ບັດເພິ່ນເມືອເບິດເລີຍ. ໃຫ້ເບິ່ງຮູບໃຜ? ໂດຍ. ໃຫ້ເບິ່ງຮູບໃຜ? ເບິ່ງຮູບທາງພໍ່ ພໍ່ກັບແມ່ເຕັກເພິ່ນໃຫ້ ທາງອ້າຍເພິ່ນແດ່ ມີລູກພໍ່ກັບແມ່ເພິ່ນເນາະ ເບິ່ງໝົດ. ຜູ້ເພິ່ນຊ່ອຍເຈົ້ານີ້ບໍ່? ໂດຍ ໂດຍ ໂດຍ. ທາງອ້າຍເພິ່ນເມືອເບິດເລີຍ ເມືອນອນໃນໝອນນັ້ນປະ. ທຳມະດາ ນ້ຳຕາ ຕອນຢູ່ນະທຳມະດາ. ໂດຍ. ຕອນເພິ່ນເມືອແລ້ວນຶກໄປແລ້ວໄຫ້. ໂດຍ ນ້ຳຕາປຽກໝອນເລີຍ ເຮັດຈັ່ງໃດບໍ່ອອກ ມີແຕ່ນ້ຳຕາໄຫຼອອກຢ່າງດຽວ. ໂອເຄ ພີ່ນ້ອງ ເອົາ ກະປະມານນີ້ແຫຼະ ບ່າວລີກໍຊິຂໍໂຕເດີນທາງ ຈົບຄລິບ ປິດຄລິບກ່ອນ ມາເບິ່ງຄວາມຮຽບຮ້ອຍຂອງເຮືອນຊານນ້ອງເພິ່ນ ກະບ່າວນິວນີ້ຢືນໄດ້ເນາະ ນ້ອງນິວເນາະ. ໂດຍ ຕາລ່າງນີ້ ວິດຢູ່ ວິດຢູ່ ແຕ່ວ່າຖ້າເທພື້ນມັນເລີ່ມບໍ່ວິດແລ້ວ ກົ້ມໆໜ້ອຍໜຶ່ງ ພໍດີງາມແລ້ວ ມັນສູງຫຼາຍມັນກໍອັນຕະລາຍພີ່ນ້ອງ ເພາະວ່າສ່ວນຫຼາຍເຮົາກະ ລົມມາແນວນີ້ເນາະ. ແມ່ນ ເຮົາກະຢູ່ຕາລ່າງ ເຮົາກະຊິນັ່ງຊີ້ແຫຼະ ເພິ່ນຍາດຕິພີ່ນ້ອງມາຫາກະມານັ່ງເຢັນ ນັ່ງຊຸມແຊວກັນ ກິນສົ້ມກິນໝ້ຽງ ເອົາຕຽງມາກະນັ່ງ ສ່ວນຫຼາຍກໍບໍ່ໄດ້ຄ່ອຍຢືນດອກ. ໂດຍ ກໍພໍດີແຫຼະ ຕາລ່າງນີ້ກໍໄດ້ ພໍດີກົ້ມໆໜ້ອຍໜຶ່ງ. ແມ່ນ ຖ້າວ່າ ແມ່ນ ພັງຂຶ້ນໄປ. ແມ່ນ ແຕ່ວ່າບໍ່ຍາວນີ້ບໍ່ໄດ້ ບໍ່ຍາວລາວສູງ ເວົ້າແລ້ວ. ກົ້ມເອົາ ບໍ່ຍາວບໍ່ໄດ້ ກໍປະມານນັ້ນເດີພີ່ນ້ອງເດີເນາະ ຍັງ ຕອນນີ້ຫັ້ນຍັງຂາດງົບເຮືອນນ້ອງເພິ່ນ ຄືສັງກະສີທີ່ເຮົາຢາກໄດ້ກ່ອນກັບໄມ້ແປ້ນຝາເດີ ໄມ້ໂຊລາ ເພາະວ່າພີ່ນ້ອງກະບາງຄົນກໍຍັງບໍ່ຮູ້ຫັ້ນນະ ກໍແຈ້ງໃຫ້ນຳຮູ້ນຳກັນຄັກແນ່ກ່ອນເນາະ ແລ້ວກໍມານັ່ງຄຸຍກັນຢູ່ຕາລ່າງເຮືອນນ້ອງພອນນີ້ແຫຼະ ມື້ນີ້ກໍໄດ້ເນາະ ໄປ ໃຫ້ເມືອປະເດີບັດນີ້ເດີຫຼ້າເດີ. ໂດຍ ໂດຍ. ຢູ່ດີມີແຮງເດີ. ຂັບລົດກັນ. ເຈົ້າ ໂດຍ ເຈົ້າ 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 ແລ້ວຈັ່ງວ່າກັນພີ່ນ້ອງເອີຍ ມີມາມ່າຫຍັງກໍຍັງຢູ່ບໍ່? ເບິດແລ້ວບໍ່? ໂດຍ ເບິດແລ້ວ ຊົງ ໄປ ອາດຊິເອົາໃຫ້ ໄປ ອາດຊິເອົາ ໄປ ຍ່າງໄປນຳລົດອ້າຍກ່ອນ ໄປ ເອົາຕົ້ມສູ່ນ້ອງສູ່ນຸ່ງກິນ ບໍ່ມີຫຍັງຝາກແລ້ວ ອັນນີ້ກໍໄດ້ ເມືອປະລະ ມັນດຶກດື່ນລະພີ່ນ້ອງເອີຍ ຄ່ຳລະ ໃສ່ຕູ້ ໂອ້ຍ ລາວໝາກມ່ວງມາໃຫ້ອີກເລີຍ ໂດຍ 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 ຍັງມີຢູ່ໝາກມ່ວງກໍໄດ້ເນາະ ມີຕູ້ ພໍດີເຫີມມື້ນີ້ ພໍດີເຫີມ ໂອ້ ລຸງເຫີມກໍບໍ່ມາຊ້ຳ ພໍດີເຫີມ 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 ເບິ່ງຫາແນວໃຫ້ກັນ ໝອກຕົກຊ່ວງນີ້ ໂອ້ຍ ອຸ້ຍ ເຮັດຫຍັງນະຫຳ? ອ້ ເຈົ້ານີ້ ມັນດຶກຫຍັງຫະ? ບໍ່ຮູ້. ຮະ? ຜູ້ບ່າວນ້ອງພອນບໍ່? ຜູ້ບ່າວສ່ຳນ້ອຍບໍ່? ເດີ ຂອບໃຈຫຼາຍ ໆ. ເດີ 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 ຂອບໃຈ. ຜູ້ບ່າວສ່ຳນ້ອຍນະ ເບິ່ງນີ້. ຈັບກັນເດີ. ໂດຍ ຕູ້ ໂດຍ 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 ໂດຍ. ໄປຕົ້ມສູ່ນ້ອງກິນເດີ ໄປແບ່ງກັນ. ເອີ ຂອບໃຈຫຼາຍໆ ເດີ ຂອບໃຈຫຼາຍໆ. ບໍ່ເປັນຫຍັງ ເບິ່ງ ຂໍໂທດ ຢ່າລືມໄມ ໄມ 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 ເດີ ໂທດເດີ. ແມ່ນຫຍັງນະຕູ້? ໂອ້ຍ ໂອເຄ ໄດ້ລະເດີ ໃຫ້ກັບໄປກ່ອນ. ເຈົ້າ ເຈົ້າ. ພໍດີ ສອງສາມມື້ກະຍັງ. ຂອບໃຈ ຂອບໃຈຫຼາຍໆ. ເບິ່ງ ເຈົ້າມີໃຫ້ ຍັງມີຢູ່ມ່ວງລາວກະ ອັນນີ້ ນີ້ ນີ້ ແມ່ຕູ້ທີ່ເຮົາໄປຕໍ່ໄຟນຳລາວນີ້ແຫຼະ ໃສ່ ພີ່ນ້ອງເອົາມາຕົ້ມກິນເດີ ວ່າຊັ້ນວ່າຊີ້ເດີ. ເປັນຫຍັງ. ເອີ ມາແບ່ງກັນກິນ ພີ່ນ້ອງເອີຍ. ຂອບໃຈຫຼາຍໆເດີ. ເມືອປະກ່ອນບັດນີ້. ໂດຍ ໂດຍ ຄ່ຳມືດແລ້ວເຮົາກໍໄດ້ ແມ່ນໆໆ ໄປປະກ່ອນ ພີ່ນ້ອງເອີຍເນາະ. ໂອ້ ໄວລຸ້ນນີ້ ລຸນແຮງແທ້. ໄປ ສຳລັບຄລິບນີ້ກັບບ່າວລີກັບນ້ອງນິວຂໍໂຕເດີນທາງກ່ອນ ມາອັບເດດຄວາມຄືບໜ້າເຮືອນນ້ອງພອນໃຫ້ພີ່ໃຫ້ນ້ອງເບິ່ງ ມານັ່ງຄຸຍກັນ ພີ່ນ້ອງເອີຍ ວ່າມັນຂາດມັນເກີນຫຍັງແດ່ເນາະ. ຕອນນີ້ກໍຍັງຂາດສັງກະສີເດີພີ່ນ້ອງເດີ ກັບໄມ້ສະຫຼະເນາະ. ເອົາແນວໃດກໍແລ້ວແຕ່ ແລ້ວຈັ່ງວ່າກັນເນາະ. ຝາກຕິດຕາມເຄສນ້ອງເພິ່ນໃນຕອນຕໍ່ໆໄປ. ສຳລັບຄລິບນີ້ໄປແລ້ວພີ່ນ້ອງ ຢູ່ດີມີແຮງ ບາຍບາຍ. ໂດຍ.